ທື່ອ ນອນຢູ່ຍາມຟ້າລົງຝົນຕົກຈັ່ງຊີ້ ແຕ່ກ່ອນນັ້ນນະ ກ່ອນທີ່ທ່ານໄດ້ອອກມາຢູ່ນີ້. ກ່ອນນີ້ຟັນເອົາກົກໄມ້ອັນຕ້ອງກ້ວຍຫັ້ນນະ. ອໍ. ບັດອັນອີເຂົາປຸກ ບັດອີແມ່ປຸກຫັ້ນເດ້. ເຈົ້າ. ອີແມ່ລະຕັດຕ້ອງກ້ວຍຫັ້ນ ເອົາມຸງຫັ້ນ ນອນເລີຍສະບາຍ ເປັນຫົວກໍປຽກເບິດ. ປຽກແລ້ວກໍໜີ. ອັນນັ້ນຢູ່ ເຮົາຢູ່ດົນເຕີບບໍ່ ຢູ່ແຕ່ລະຈຸດແຕ່ລະໝ່ອງ? ບໍ່ດົນ ຢູ່ຕິຄືນໜຶ່ງແລ້ວກະ ໄປອີກ ໄປອີກ ຕໍ່ໄປອີກ. ໄປຢູ່ຫັ້ນນັ້ນ ຕໍ່ໄປໄປຢູ່ອັນນັ້ນ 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 ໄປເລີຍ. ໄປເລື້ອຍໆນະນີ້ເນາະ ຟັງເວົ້ານີ້ເນາະ. ເອົາ ປະມານຈັກມື້ນີ້ ຖົງໜຶ່ງນີ້ ຖົງໜຶ່ງ 5 ໂລ. ຊ່ຳນີ້ແຫຼະ ກິນໝົດ 2 ປີກິນໝົດ. 2 ປີ ນະ. ເຂົາເຈົ້າບໍ່ຮູ້ວ່າອັນຈັກມື້ ບໍ່ຮູ້ວ່າ ອັນເມື່ອເຂົາເຈົ້າວ່າ ຄືສົມມຸດວ່າມື້ອື່ນ ເຂົາວ່າປີໜ້າ. ແທ້ເຮົາວ່າມື້ວານນີ້ ເຂົາເຈົ້າວ່າປີກາຍນະ. ໂດຍ ມີໄດ້ເດີ ມີໜຶ່ງແກັດເດີ. ເອົາ ເຮົາອັນນີ້ມອບໃຫ້ເປັນຄອບຄົວພີ່ນ້ອງ ແລ້ວກໍພ້ອມກັບເຂົ້ານຳເດີ 5 ໂລ. ໂດຍ ເຈົ້າ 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 ມີແກັດໜຶ່ງກັບເຂົ້າຖົງໜຶ່ງ ນີ້ກໍເປັນຂອງຜູ້ໃຫຍ່ເພິ່ນເດີ. ພໍ່ໃຫຍ່. ເປັນຂອງທາງຜູ້ໃຫຍ່ເພິ່ນ ທາງເອື້ອຍໃຫຍ່ໃຈດີຢູ່ຝັ່ງໄທງ່າຍເດີ. ທາງພີ່ສິລິວັນເດີ ຜູ້ເຈົ້າຂອງເງິນເພິ່ນຊື້ເຂົ້າເດີອ້າຍເດີ. ເອົາ ໃຫ້ຄຳອວຍພອນອວຍໄຊເພິ່ນແດ່ເດີ. ຄັບ. ຄັບຜົມ. ອ້າວ ເນາະພີ່ນ້ອງ ນະຕອນນີ້ທາງບ່າວຕູນ ແລະ ທີມງານກໍໄດ້ເຂົ້າມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເດີ. ມາຮອດໝ່ອງທີ່ທາງທີມງານເພິ່ນເນາະ ຫຼືວ່າທາງບ່າວບຸນນຳ ທີ່ເພິ່ນໄດ້ລະດົມກັນເອົາເພິ່ນລົງມາແຕ່ພູແຕ່ເຂົາພຸ້ນແຫຼະເນາະ. ກະມາຮອດຈອດເຖິງໝ່ອງທີ່ເພິ່ນເອົາລົງມາພັກອາໄສຢູ່ໝ່ອງນີ້ພີ່ນ້ອງເອີຍ. ທາງບ່າວຕູນກະຊິໄດ້ແຈ້ງອີກເທື່ອໜຶ່ງເນາະ ຢູ່ເມືອງພຽງ ແຂວງໄຊຍະບູລີເດີພີ່ນ້ອງເດີເນາະ. ເອົາ ກ່ອນອື່ນກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງປະທານປ້ອງແຊນແນວຄືເກົ່າເນາະ. ຢູທູບຂອງບ່າວຕູນນີ້ລະພີ່ນ້ອງ ໃນນາມຊ່ອງຢູທູບກະຊື່ວ່າປະທານປ້ອງແຊນແນວເນາະ. ເອົາ ພົບເຈີກັນຫຼັງຈາກທີ່ທາງບ່າວຕຽງໄດ້ນຳເຄື່ອງນຳຂອງຊຸດຂອງທາງບ່າວຕຽງລົງເນາະ ກະຖືວ່າແລ້ວເປັນທີ່ຮຽບຮ້ອຍ. ແຕ່ວ່າທາງບ່າວຕູນກະວ່າຊິເຂົ້າໄປຢ້ຽມຢາມຖາມຂ່າວເບິ່ງແຕ່ລະຄອບຄົວວ່າຊັ້ນຊະ. ດຽວທາງບ່າວຕູນກະຊິເອົາໃນສ່ວນທີ່ຜູ້ໃຫຍ່ໃຈດີທາງບ່າວຕູນເນາະ ກະໄດ້ຊິໄດ້ເອົາໄປໃຫ້ເພິ່ນເປັນຄອບຄົວໄປ. ດຽວເຮົາໄປເບິ່ງໄປຊົມນຳກັນອີກສັກຄັ້ງໜຶ່ງ ຫຼືວ່າອີກຮອບໜຶ່ງເນາະ ແລະ ຖາມຄວາມເປັນໄປເປັນມາເພິ່ນກ່ອນວ່າເປັນຈັ່ງໃດແດ່ຈັກນິດຈັກໜ້ອຍເນາະ. ເພາະວ່າເຮົາກະມານີ້ກະເປັນຄັ້ງແລກພີ່ນ້ອງ ພີ່ນ້ອງ FC ເພິ່ນກະຄອມເມັນມາບອກ ເບິ່ງເດີບ່າວຕູນເດີວ່າຊັ້ນ ໄປຮອດນີ້ລະວັງເຈີສາວດີເດີວ່າຊັ້ນ ທີ່ເພິ່ນເອີ້ນວ່າຈັ່ງໃດ ສາວດີຕົວຕຶງວ່າຊັ້ນເນາະ ຫຼືວ່າເພິ່ນເວົ້າເກັ່ງເວົ້າເປັນຢູ່ໃນໝູ່ບ້ານນີ້ເນາະ. ກະມີບໍ່ກີ່ຄອບຄົວເຮືອນພີ່ນ້ອງທີ່ເພິ່ນເອົາລົງມາຢູ່ນີ້ເນາະ ແຕ່ວ່າຍັງມີຢູ່ເທິງພູກະຫຼາຍ ແຕ່ວ່າຊິຂຶ້ນໄປນີ້ກະປາດໂທ້ ປະມານ 4-5 ຊົ່ວໂມງວ່າຊັ້ນ ນັບແຕ່ຕີນເຂົາຂຶ້ນໄປ ຍ່າງດ້ວຍເທົ້າເປົ່າເນາະ ຫຼືວ່າຕີນເປົ່າ ລົດລາງກະແມ່ນເອົາຂຶ້ນບໍ່ໄດ້ແລ້ວ. ດຽວໄປເບິ່ງໄປຊົມນຳກັນອີກສັກຄັ້ງໜຶ່ງເນາະພີ່ນ້ອງເນາະ. ໄປ ນີ້ລະພີ່ນ້ອງເນາະ ນີ້ກະເພິ່ນຂຶ້ນເຮືອນໃໝ່ມື້ວານນີ້ວ່າຊັ້ນຊະ ແລ້ວເປັນທີ່ຮຽບຮ້ອຍ ແຕ່ວ່າມາບໍ່ທັນ ທາງບ່າວຕູນກະໄດ້ມາຮອດຊ່ວງຄ່ຳໆ ມືດໆ ແລະ ແລ້ວມັນບໍ່ທັນ ແລ້ວກະເລີຍບໍ່ໄດ້ມາຮ່ວມງານຂຶ້ນເຮືອນໃໝ່ເພິ່ນຊ້ຳພີ່ນ້ອງເນາະ. ກະຖືວ່າ ໂອ້ຍ ເພິ່ນເອົາລົງມາຊີ້ກະຖືວ່າໂອເຄລະພີ່ນ້ອງເນາະ. ເອົາ ມາເຈີກັບທີມງານເຮົາ ແລ້ວກະທາງບ່າວບຸນນຳນຳພີ່ນ້ອງເນາະ. ດຽວມາເບິ່ງມາຊົມນຳກັນ. ອຶບ ໂອ້ ສະບາຍດີ ເຈົ້າ ເຈົ້າ ສະບາຍດີເດີ ບ່າວເດີ. ອັນນີ້ແມ່ນບ່າວສັກຈຶກເນາະ ສັກຈຶກ ຄັກອີ່ຫຼີເດ້ພີ່ນ້ອງເນາະ. ສະບາຍດີ ເຈົ້າ ເຈົ້າ ຖືວ່າໂອເຄຢູ່ເນາະ. ເອົາ ກໍຄັ້ງແລກເນາະ. ເອົາ ສະບາຍດີເດີ ທາງ ເຈົ້າ ເຈົ້າ ທາງເຮົາຊື່ບ່າວຕູນເດີ. ໂດຍ ຍິນດີເນາະ. ຊື່ຈິງນີ້ຈະແມ່ນຊື່ອັນນົກນ້ອຍ ແຕ່ວ່າຊື່ຊ່ອງຈະເປັນນົກນ້ອຍບ້ານນາ. ອໍ ໂດຍ ໂດຍ ໂດຍ. ເອົາ ກໍຖືວ່າມາຮອດມາເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ. ກໍຄືມື້ວານນີ້ກໍເປັນງານເນາະ ຂຶ້ນເຮືອນໃໝ່ບໍ່? ໂດຍ. ແຕ່ວ່າທາງບ່າວຕູນ ແລະ ທີມງານກໍມາບໍ່ຮອດຈອດບໍ່ເຖິງ ເພາະວ່າມັນຮອດພີ້ກໍຄ່ຳແລ້ວ. ໂດຍ. ກໍເລີຍບໍ່ໄດ້ມາຮ່ວມນຳຊ້ຳເນາະ. ໂດຍ. ກໍຖືວ່າແລ້ວຮຽບຮ້ອຍລະພີ່ນ້ອງ. ເບິດຢູ່ໃນນີ້ມີຈັກຄອບຄົວນີ້ນະ? ຕ້ອງຖາມທາງສາວນົກເພິ່ນກ່ອນພີ່ນ້ອງເອີຍເນາະ. ເຮົາຈັດເປັນອັນນັ້ນ ຈະມີຢູ່ຫ້າຄອບຄົວ ແຕ່ວ່າຈະມີບ່າວຄຳນ້ອຍຢູ່ເປັນເອກະລາດເລີຍ ຢູ່ຜູ້ດຽວ. ອໍ ເຮືອນອັນເທິງ ອັນຢູ່ທາງເທິງພຸ້ນບໍ? ແມ່ນ. ເພິ່ນຄືບໍ່ລົງມາຢູ່ພີ້ນີ້? ແບບລາວຈະບໍ່ອັນ ແບບຢາກຢູ່ຄົນດຽວ ແບບຢູ່ ແຍກອອກ ຢູ່ໂດດດ່ຽວ ແບບເຂົາເຈົ້າຢູ່ໃນປ່າເນາະ ມີບາງຊ່ວງທີ່ເຂົາເຈົ້າເຕົ້າໂຮມກັນ ລາວກໍບໍ່ຄ່ອຍຈະມາຢູ່ນຳໝູ່ ເພາະວ່າລາວຢູ່ເປັນເອກະລາດ ຢູ່ຄົນດຽວເລີຍ. ໂດຍ ໂດຍ ແຕ່ກໍຍັງບໍລິເວນໃກ້ຄຽງກັນຢູ່ເນາະ. ແມ່ນ. ຍັງຢູ່ໃກ້ກັນຢູ່. ຫຍັບຂຶ້ນເທິງໜ້ອຍໜຶ່ງພີ່ນ້ອງ ບ່າວຕູນຂີ່ລົດໄປກໍ ທີແລກວ່າຢູ່ຫັ້ນແຫຼະ ແລ້ວກໍເລີຍລົງມານີ້ໜ້ອຍໜຶ່ງ ແມ່ນ ວ່າຊັ້ນ. ພໍດີອັນ ເຮົາອັນ ຈະມີອັນ ອີຫຍັງ ຕູບນ້ອຍຢູ່ຫັ້ນ ແລ້ວກໍເປັນໂຕຂ້າງຫຼັງຫັ້ນ. ໂດຍ ໄປຊັ້ນໄປເບິ່ງນຳກັນເນາະ. ໂດຍ. ທາງນີ້ກໍຊິເປັນທາງລັດຂຶ້ນບໍ່ນີ້? ໄປຂຶ້ນນີ້ ຖືວ່າຊ່ອຍໄດ້ຫຼາຍລະພີ່ນ້ອງ ເອົາ ວ່າຊັ້ນຊະເນາະ. ມາເຫັນນີ້ກໍ ໂອ້ຍ ຄັ້ງແລກ ທາງບ່າວຕູນກໍໄດ້ ກໍບໍ່ຄິດໄດ້ວ່າຊິໄດ້ມາຮອດຈອດເຖິງຫັ້ນນະ. ກໍເຄີຍໄດ້ຍິນແຫຼະພີ່ນ້ອງ. ໂອ້ ນີ້ບໍ່ ເປັນພາບເນາະ. ນີ້ຈະເປັນທາງຂຶ້ນ ຄືຫຼັງຈາກທີ່ວ່າທ່ຽວຊົມເປັນເຮືອນແບບຈຳລອງຂອງເຂົາເຈົ້າເນາະ. ກໍຈະອອກມານີ້ ແລ້ວກໍມາທ່ຽວຊົມທາງເປັນເຮືອນມ້າງ ບ້ານມ້າງຂອງເຂົາເຈົ້າ ແລ້ວກໍຈະໄດ້ຂຶ້ນທາງນີ້. ໂອ້ ເປັນທາງຂຶ້ນກັບບ້ານ ຫາບ່ອນລານຈອດລົດເຮົາ. ໂດຍ ເອົາ ຂໍອະນຸຍາດຊູມຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ກະນີ້ກະເປັນ ຮູບນີ້ເປັນຮູບອັນ ພາບ ບ່າວຄຳນ້ອຍ ເປັນພາບຂອງບ່າວຄຳນ້ອຍຕອນທີ່ອາໄສຢູ່ໃນປ່າ. ໂອ້ ພາບນີ້ເປັນພາບຂອງບ່າວຄຳນ້ອຍ ພາບນີ້ເປັນພາບຂອງແມ່ເຖົ້າແພດ. ໂດຍ. ແມ່ເຖົ້າແພດນີ້ກໍເມື່ອກ່ອນລາວກໍຈະຢູ່ແບບໂດດດ່ຽວຄືກັນ. ເຈົ້າ. ເອົາ ເພິ່ນຊິຢູ່ກັນຈັ່ງຊີ້ເນາະ ອັນຢູ່ເທິງພູເທິງເຂົາ. ເປັນເຮືອນຫຼັງທີ່ພວກນ້ອງທາງບ່າວບຸນນຳໄດ້ເຂົ້າໄປຫາເຂົາເຈົ້າທາງທຳອິດເລີຍ. ອໍ ໄປພົບເຈີເພິ່ນຢູ່ປ່າ ເພິ່ນຢູ່ແບບຊີ້ເລີຍ. ແມ່ນ. ຄັກແນ່ເດ້ພີ່ນ້ອງເອີຍ. ແມ່ນ. ໂຕ ເອົາ ກໍຖືວ່າໄດ້ເອົາລົງມາຢູ່ພີ້ເປັນທີ່ຮຽບຮ້ອຍເນາະ ກໍໄດ້ຫຼັບສະບາຍລະບາດນີ້ ເພາະວ່າເຮັດເຮືອນເຮັດຊານເນາະ ກໍເຮັດໃຫ້ເພິ່ນໄດ້ຢູ່ ກໍຈະ ໂອ້ຍ ດີໃຈນຳທາງບ່າວຕູນກໍໄດ້ເນາະ. ແຕ່ວ່າບັນຍາກາດເນາະ ຟ້າລົງຝົນຕົກມື້ນີ້ກໍ ໄປ ດຽວຂຶ້ນໄປເບິ່ງເທິງໆພຸ້ນອີກເທື່ອໜຶ່ງເນາະ. ໂດຍ. ໂຕ ຕົກດີດີທາງພີ້ກໍເນາະ. ແມ່ນ ຕົກທຸກມື້ເລີຍ. ບໍ່ວ່າແຫຼະພີ່ນ້ອງ ເພາະວ່າຢູ່ໃນຊ່ວງລະດູ ຊ່ວງໜ້າຝົນວ່າຊັ້ນຊະ ຝົນກະຕົກດີແດ່ໜ້ອຍໜຶ່ງ. ອັນນີ້ເພິ່ນກະຫາກະເຮັດໄດ້ນີ້ເນາະ ຊິມື່ນແດ່ໜ້ອຍໜຶ່ງພີ່ນ້ອງ. ອຶບ ໂອ້ຍ ອຶບ. ຍ່າງນີ້ກໍຕ້ອງລະມັດລະວັງແດ່ແຫຼະ. ອັນໂຕນີ້ເດ້ຊະບໍ່ ອັນເປັນທີ່ພັກອາໄສບໍ່ ຫຼືວ່າຈັ່ງໃດໂຕນີ້? ແມ່ນ ສ້າງເປັນທີ່ພັກອາໄສ. ແລະບໍລິເວນໃກ້ຄຽງກັນ ຫຼືວ່າແຖວນີ້ກໍແມ່ນຊິຕຽມໄວ້ເຮັດເຮືອນໃຫ້ເພິ່ນນັ້ນບໍ່ ຫຼືວ່າຈັ່ງໃດ? ແຖວນີ້ຈະຕຽມໄວ້ເປັນລານຈອດລົດ. ອໍ. ກໍມີເດີ່ນຢູ່ລຸ່ມຫັ້ນອີກ. ອໍ ມີເດີ່ນອີກ. ໂດຍ ກຽມຈະປຸກໂຮມສະເຕ. ໂດຍ. ເປັນອັນທີ່ຮອງຮັບແຂກເຮົາ. ອໍ ຍາມເພິ່ນມາທ່ຽວມາຊົມນີ້ບໍ່? ແມ່ນ. ຫຼືວ່າມາເບິ່ງເພິ່ນນີ້ເນາະ. ໂດຍ. ເອົາ ພີ່ນ້ອງ ມາຊ່ຳນີ້ກໍເມື່ອຍແລ້ວ ຫາຍໃຈບໍ່ທົ່ວທ້ອງແລ້ວບາດນີ້. ໂອ້ຍເນາະ ຈັກຊິວ່າຈັ່ງໃດບາດນີ້. ອໍ ຫຼັງນັ້ນບໍ່ທີ່ວ່ານັ້ນນະ ເພິ່ນຢູ່ຜູ້ດຽວນະ? ແມ່ນໆ. ແມ່ນບໍ່? ຂອງບ່າວຄຳນ້ອຍ. ອໍ ແຕ່ວ່າເພິ່ນກໍໄດ້ຮັບເຄື່ອງຮັບຂອງແລ້ວເນາະ. ໂດຍ. ໄດ້ຮັບແລ້ວບໍ່? ໂດຍໆ. ເພິ່ນລົງໄປຮັບເອົາເຄື່ອງແລ້ວກໍຂຶ້ນມາ. ພຸ້ນລະ ເພິ່ນຊິຢູ່ຜູ້ດຽວເພິ່ນ ພີ່ນ້ອງ. ເປັນຫຼັງນັ້ນເປັນໂຮມສະເຕທີ່ພວກເຮົາໄດ້ປຸກສ້າງຂຶ້ນເປັນຫຼັງແລກ. ບໍ່? ໂດຍ. ໄປເບິ່ງໄປຊົມແດ່ປະ ຈັກໜ້ອຍໄປ. ພາພີ່ພານ້ອງໄປເບິ່ງກ່ອນພີ່ນ້ອງ. ແລ້ວກໍບ່າວຕູນກໍຊິເຫັນໃນຄັ້ງແລກນີ້ລະ ວ່າຊັ້ນຊະ. ຊິຍາກແດ່ໜ້ອຍໜຶ່ງ ໃນຖະໜົນຫົນທາງເພິ່ນໄປ. ອໍ ຊິມີທາງລົງໄປພຸ້ນອີກບໍ່? ໂດຍ ແບບຕົວນີ້ກໍເປັນເດີ່ນທີ່ພວກເຮົາຈະໄດ້ກະກຽມປຸກເປັນໂຮມສະເຕ. ກະກຽມສະຖານທີ່ໄວ້ ວ່າຊັ້ນຊະ. ຝົນກໍໂປຍໆລົງມາຊີ້ແຫຼະພີ່ນ້ອງ ເບິດມື້. ຕົວນີ້ແຖວນີ້ເພິ່ນຊິປູກມັນນີ້ເນາະ. ມັນເຕັມຢູ່. ເປັນໄຮ່ເປັນສວນຂອງຊາວບ້ານເອງ. ອໍ ເພິ່ນຢູ່ຜູ້ດຽວເພິ່ນບໍ່? ອັນສາວນົກ. ບ່າວຄຳນ້ອຍຢູ່ຜູ້ດຽວເລີຍ. ຄົນດຽວເລີຍ. ຄອບຄົວລູກເຕົ້າເພິ່ນກໍບໍ່ໄດ້ມີບໍ່ ຫຼືວ່າຈັ່ງໃດ? ຈະເປັນຜົວເກົ່າຂອງສາວລີ. ອັນນີ້ນະ. ໂດຍ ຈະມີລູກຢູ່ນຳກັນສາມຄົນ ແຕ່ກໍເມື່ອກ່ອນເນາະ ພວກເຮົາໄດ້ເອົາໄປເຂົ້າໂຮງຮຽນ. ເຈົ້າ. ທັງສາມ ແຕ່ກໍແບບເຂົາເຈົ້າບໍ່ຢາກຢູ່. ອໍ ມີສອງ ມີຜູ້ເອື້ອຍກົກຫັ້ນ ແລ້ວກໍນ້ອງກາງເພິ່ນກັບເຂົ້າປ່າ ແລ້ວກໍຍັງເຫຼືອແຕ່ຜູ້ນ້ອງຫຼ້າ ເຂົ້າໂຮງຮຽນຢູ່. ເອົາ ເປັນຫຍັງເພິ່ນຈັ່ງ ຄືຈັ່ງວ່າໄດ້ກັບເຂົ້າໄປປ່າອີກ? ແບບພວກເຮົາເອົາກັບມາຢາມບ້ານຢາມຫຍັງແລ້ວ ເພິ່ນກໍແບບ ກະບໍ່ຊ່າງວ່າເນາະ ແບບຄວາມລຶ້ງເຄີຍຂອງເຂົາເຈົ້າຢູ່ໃນປ່ານະ. ອໍ ແລ້ວເພິ່ນ ໄປຢູ່ນຳ ເຂົ້າໂຮງຮຽນຢູ່ພຸ້ນກໍແບບບໍ່ຢາກເຂົ້າ ບໍ່ຢາກຮຽນ ບໍ່ຢາກຮຽນ ແລ້ວກະແບບບາງມື້ກະໂຕນຮ້ອງໄປຫຼິ້ນຢູ່ແຄມຫ້ວຍ ເຂົາເຈົ້າຈະໄປປຸກຕູບ ແບບວິຖີຊີວິດຂອງເຂົາເຈົ້າເຄີຍດຳລົງຊີວິດຢູ່ໃນປ່າເນາະ ຈະໄປປຸກຕູບຢູ່ນຳຫ້ວຍນຳຫຍັງ ຕາມແຄມຫ້ວຍແຄມຮ່ອງນີ້ເນາະ. ແມ່ນ. ອໍ ແລ້ວກະຊິພາກັນໄປຂຸດເຜືອກຂຸດມັນ. ເຈົ້າ. ຂອງເຂົາເຈົ້າມາໝົກກິນຢູ່ຫັ້ນ ແບບພວກເຮົາໄປຊອກເອົາອີ່ຫຍັງ ແລ້ວກະໄດ້ເອົາກັບຄືນມາຢູ່ນຳພໍ່ນຳແມ່ພີ້ ແລ້ວກະຫຼັງຈາກນັ້ນລາວກໍໂຕນເຂົ້າໄປໃນປ່າເລີຍ. ເຂົ້າໄປຢູ່ໃນປ່າ ແລ້ວກໍບໍ່ໄດ້ກັບມາອີກເລີຍບໍ່ ຫຼືວ່າຈັ່ງໃດ? ຜູ້ກົກນີ້ຈະມາຫັ້ນ ມາແບບອັນ ເປັນຜູ້ຍິງຜູ້ອັນຕັດຜົມສັ້ນແບບນຸ່ງເສື້ອຂາວອັນ ອໍ ນ້ອຍໆຫັ້ນນະ ຜູ້ໜຶ່ງຫັ້ນບໍ່? ໂດຍ ແມ່ນ ຜູ້ນັ້ນເປັນເອື້ອຍກົກໝູ່ ເອື້ອຍກົກໝູ່. ໂດຍ ແຕ່ວ່ານ້ອງເພິ່ນ ຜູ້ກາງນີ້ໄດ້ຍິນຂ່າວວ່າມາຢູ່ບ້ານ ແບບໃກ້ໆກັບບ້ານເກົ່າທີ່ໃຫ້ເຮົາໄດ້ໄປຊ່ວຍ. ມາຢູ່ຫັ້ນ ແຕ່ກໍບໍ່ໄດ້ອອກມາ ຢູ່ໃນພຸ້ນ. ແມ່ນ. ເອົາ ນີ້ກະເປັນຂໍ້ມູນວ່າຊັ້ນຊະ ຂໍອະນຸຍາດ ເພາະວ່າທາງບ່າວຕູນກະຄົນທີ່ຮູ້ດີທີ່ສຸດ ຫຼືວ່າຈັກດີທີ່ສຸດ ກະຄືທາງສາວນົກເນາະ ພ້ອມກັບທາງບ່າວບຸນນຳ. ໂດຍ. ເນາະ ເພາະວ່າທີ່ເພິ່ນໄດ້ຊ່ວຍເຫຼືອອອກມາຢູ່ພີ້ເນາະ. ແຕ່ກ່ອນເພິ່ນກະຄືເຫັນລະພີ່ນ້ອງ ຢູ່ໃນພູໃນເຂົາ ຢູ່ປ່າຢູ່ດອນພຸ້ນແຫຼະ ກະຖືວ່າ ໂອ້ ໄດ້ບຸນຫຼາຍຄືກັນເດີເຈົ້ານີ້ກະໄດ້. ໂດຍ ດີໃຈເດີພີ່ນ້ອງເອີຍເນາະ ກະຊົດຊ່ອຍກັນເນາະ ອອກມາ ມາຢູ່ທີ່ໝ່ອງແຈ້ງວ່າຊັ້ນຊະເນາະ ເພາະວ່າໄດ້ຊ່ອຍມາແຕ່ເທິງພູເທິງເຂົາພຸ້ນລະພີ່ນ້ອງ. ກະຄືແຕ່ເພິ່ນນີ້ກະເປັນຊົນເຜົ່າຕອງເດືອງເນາະ. ໂດຍ. ອໍ ໂດຍ ໂດຍ. ເພິ່ນນີ້ຈະເປັນຜົວມ້າງຂອງສາວລີ. ແມ່ນບໍ່? ໂດຍ ແມ່ນ. ເປັນຄົນລາວເຮົາ. ໂດຍ. ເອົາສາວລີ ທີ່ວ່າທາງອ້າຍເພິ່ນຄົນແລກເລີຍບໍ່ນີ້ນະ ທີ່ວ່າມາມີຄອບຄົວຢູ່ອັນນີ້ນະ ເຜົ່າຕອງເຫຼືອງເຮົານີ້? ແມ່ນ. ໂດຍ. ເຄີຍເບິ່ງຢູ່ໄດ໋ ຕິດຕາມເບິ່ງຢູ່ໄດ໋ ເບິ່ງຢູ່ ເຫັນທາງອ້າຍເພິ່ນຢູ່ເນາະ. ໂດຍ. ໂດຍ. ເອົາ ກໍຖືວ່າບຸນຮອດຈອດເຖິງແລ້ວ ຈັ່ງໄດ້ມາຮັບມາພົບມາເຈີເນາະ. ໂດຍ. ໄປ ດຽວຂຶ້ນໄປເບິ່ງເທິງໆນຳກັນເນາະ ອີກເທື່ອໜຶ່ງ. ໄປ ມີແຕ່ວ່າອາໄສທາງນີ້ແຫຼະ ສາວນຸກເພິ່ນເນາະ ພໍໄດ້ເວົ້າໄດ້ວ່ານຳກັນ. ໃກ້ແລ້ວ ບ່າວຄຳນ້ອຍ. ອໍ ເພິ່ນໄດ້ຮັບການຊ່ວຍເຫຼືອຈາກຍາແມ່ໃຈດີເພິ່ນ. ໂອ້ ສາທຸແລ້ວ ຊັ້ນ. ຫຼັງນີ້ກໍຍາແມ່ຈັນດາລີເພິ່ນໄດ້ປຸກເພື່ອຮອງຮັບແຂກ. ເຈົ້າ. ບ່າວຄຳນ້ອຍເພິ່ນຢາກມາຂຶ້ນມາຢູ່ພີ້ ກໍເລີຍວ່າຢາກໃຫ້ບ່າວຄຳນ້ອຍມາຢູ່. ອໍ ສະບາຍດີເດີບ່າວເດີ ສະບາຍດີ. ຝົນກໍຕົກ ພໍຝົນ ຂໍອະນຸຍາດເກັບໄມກ່ອນພີ່ນ້ອງ. ດຽວຂຶ້ນໄປເບິ່ງທາງເທິງກ່ອນຈັກໜ້ອຍໜຶ່ງເນາະ. ໂດຍ. ກໍຕ່າງຫຼົບຝົນໄປນຳລະວ່າຊັ້ນຊະ. ໂດຍ. ຝົນຕົກພີ່ນ້ອງ. ຂໍອະນຸຍາດເດີ ຂຶ້ນມາເບິ່ງກ່ອນບາດນີ້. ກະບໍ່ໄດ້ມີຫຍັງເນາະ ຢູ່ໃນເທິງເຮືອນເທິງຊານເພິ່ນນີ້ກໍໄດ້ ຢູ່ຄົນດຽວ. ໝໍ້ແຫກແຕກກະໂປະ ຕູ້ບົງຕູ້ບ່ວງກໍພໍໄດ້ໃຊ້ຢູ່ບໍ່? ຊ່ຳທີ່ເຫັນນີ້ແຫຼະວ່າຕິ. ຜູ້ໃຫຍ່ໃຈດີເພິ່ນເອົາມາແຈກຢູ່. ໂອ້ ເຈົ້າ ເຈົ້າ ກໍພໍໄດ້ໃຊ້ໄດ້ສອຍຢູ່ວ່າຊັ້ນຊະພີ່ນ້ອງເນາະ. ອັນນີ້ກໍເປັນທີ່ໝ່ອງຫຼັບໝ່ອງນອນໜ້ອຍເນາະ. ພໍໄດ້ເຕັນເນາະ ກາງນອນ. ນອນ. ຮ້ອນຢູ່ບໍ່ຍາມກາງຄືນ? ໂອ້ ບໍ່ຮ້ອນ ນອນສະບາຍ ເຢັນ. ໂອ້ ເຢັນບໍ່? ເຢັນ. ນອນກໍສະບາຍ. ເຈົ້າ ນອນຫຼັບຄັກປານຫຍັງເດ້ນີ້ເນາະ. ມັນກໍພໍໄດ້ຢູ່ ເວົ້າເຖິງໃນຊ່ວງນີ້ເນາະ. ເວົ້າເຖິງກໍນອນ ເວົ້າເຖິງນີ້ສະບາຍ. ບໍ່ ຖ້າວ່າຊ່ວງອັນໜ້າແລ້ງນີ້ ຊິຮ້ອນຢູ່ດອກ ຄຳວ່ານອນແນວນີ້ເນາະ. ນອນນີ້ກໍບໍ່ ນອນນີ້ກໍຮ້ອນ ບໍ່ຮ້ອນດອກ ນອນ ແມ່ນບໍ່? ສະບາຍ. ຢູ່ປ່າກໍເຢັນດີ ຢູ່ບ່ອນລຸ່ມນີ້ບະ ຮ້ອນ ຢູ່ບໍ່ໄດ້. ຢູ່ລຸ່ມນະ? ຮ້ອນບໍ່? ຮ້ອນ. ຢູ່ເທິງນີ້ເຢັນເນາະ. ຢູ່ເທິງນີ້ເຢັນ ຢູ່ລຸ່ມນີ້ ໂອ້ ຮ້ອນ. ເຮັດວຽກໄປເຮັດວຽກບ່ອນລຸ່ມພຸ້ນ. ເຈົ້າ ຢູ່ເທິງນີ້ຖືວ່າມັນສູງນະ ອາກາດມັນດີ. ສູງ ຜ່ານເຮັດອັນນີ້ບໍ່ມີຟັນ ບໍ່ມີຜ້າ. ອ້າຍຫັ້ນໄປເອົາຟັນ ເຂົາວ່າໄປຍົກ ບໍ່ໄດ້ຍົກ. ເອົາ ແຕ່ລະມື້ຂໍອະນຸຍາດຖາມອັນ ແທ້ໆ ອ້າຍເພິ່ນນີ້ກໍໄດ້ເຮັດຫຍັງແດ່ຊັ້ນ ທາງສາວນົກ? ເອົາມາຂ້າງເພິ່ນກໍໄດ້ ມາ ເຮົາພໍໄດ້ນັ່ງລົມນຳຈັກໜ້ອຍໜຶ່ງເນາະ. ແຕ່ລະມື້ບ່າວຄຳນ້ອຍນີ້ກໍຈະໃຫ້ລາວອະນາໄມຢູ່ແຖບເຮືອນຂອງລາວ. ລາວຈະເຮັດວຽກແບບເອກະລັກຂອງລາວເລີຍ. ເຈົ້າ ເຈົ້າ. ເພິ່ນວ່າຢາກລ້ຽງໄກ່ ແລ້ວກໍມີທາງຍາແມ່ໃຈດີເພິ່ນໄດ້ຊ່ວຍລູກໄກ່ ແລ້ວກໍຈະໃຫ້ເພິ່ນລ້ຽງເປັດລ້ຽງໄກ່. ອໍ ບາງມື້ທີ່ພວກເຮົາຈະລົງໄຮ່ລົງສວນ ກໍຈະໄດ້ມາເອີ້ນເອົາໄປເຮັດນຳກັນ. ເຈົ້າ ກໍດີແລ້ວເນາະ ຖືວ່າມີແບບຈິດໃຈ ຫຼືວ່າຢາກລ້ຽງເນາະ ສັບສາວາສິ່ງວ່າຊັ້ນຊະ ມີໄກ່ມີຫຍັງໄວ້ລ້ຽງເນາະ. ເມື່ອກ່ອນບ່າວຄຳນ້ອຍຈະເປັນຄົນທີ່ດຸໝັ່ນກວ່າທຸກຄົນໃນກຸ່ມ ມີບ່າວຄຳນ້ອຍ ແລ້ວກໍສາວລີເປັນຄົນທີ່ກະຕືລືລົ້ນແບບ ທີ່ວ່າເພິ່ນແບບຢາກສ້າງຢາກສາ ຢາກໄດ້ຢາກມີຄືໝູ່. ແມ່ນ. ເອົາ ສຸດຍອດລະເນາະ. ເຮົາກໍດີໃຈນຳຫຼາຍໆເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍເຫຼືອເນາະ. ກໍຖືວ່າ ໂອ້ຍ ຊ່ອຍໄດ້ຫຼາຍເດ້ພີ່ນ້ອງເນາະ ກໍດີໃຈນຳເດີ. ກໍດີໃຈແຫຼະ. ໂດຍ. ດີໃຈແດ່ກໍບໍ່ໃຈຄືເກົ່າ ນະ. ບໍ່ໃຈຄືເກົ່າ. ມັນເປັນແນວໃດອ້າຍ? ຈັກ ກໍບໍ່ຮູ້ ຕັກຄືເກົ່າແຫຼະ ນຳເຂົ້າອັນຫຍັງ ຄຳນ້ອຍຕິ ອີນູນຫັ້ນນະ. ເປັນຫຍັງ? ອີນູນຫັ້ນນະ. ຄຳນ້ອຍເປັນຫຍັງ? ອີນູນຫັ້ນນະ. ອີນູນເປັນຫຍັງວະນີ້? ອີນູນຫັ້ນ. ເປັນແນວໃດອ້າຍ? ເພິ່ນວ່າແນວໃດເກາະ? ນ້ອງກໍບໍ່ເຂົ້າໃຈລາວເລີຍ. ຕົກມາດຽວນີ້ຕ່າງຈາກເມື່ອກ່ອນ ເມື່ອກ່ອນລາວຈະເປັນຄົນດຸໝັ່ນເນາະ ແຕ່ກໍອອກໄປ ເມື່ອຕອນທີ່ພວກນ້ອງບໍ່ທັນໄດ້ເຂົ້າໄປພົວພັນກັບເຂົາເນາະ ເຂົາຈະອອກມາຢູ່ນຳຊາວບ້ານເຮົາ ແຕ່ກໍຈັກເປັນແນວໃດກໍບໍ່ຮູ້ ໄດ້ຍິນເຂົາເຈົ້າວ່າໄປຢູ່ນຳຊ້າງ ໄປລ້ຽງຊ້າງນຳເຂົາເຈົ້າ. ແຕ່ວ່າດຽວນີ້ແບບເປັນຄ້າຍໆກັບຄົນເສຍສະຕິໄປ ເສຍສິນ ເວລາກິນເຫຼົ້າ ແບບເວລາລາວກິນເຫຼົ້າມາເນາະ ຈະມາຮ້າຍ ມາເວົ້າ ມາລຳອີ່ຫຍັງ. ຄັນແບບເວລາສ່ວງມາ ເວລາສ່ວງມາ ເຮົາຖາມລາວວ່າ ເອີ ຄຳນ້ອຍເປັນແນວນັ້ນແນວນີ້ ເມຍກະວ່າ ເອີ ບໍ່ໄດ້ເປັນ ບໍ່ຈື່ເລີຍ. ຈຳອີ່ຫຍັງບໍ່ໄດ້ເລີຍ. ເຮົາກະ ນີ້ກະມີການທຸ່ມເທເນາະ ຄືເວົ້າແຫຼະ ເຫຼົ້າຢາປາປີ້ງ ຄຳໄດ້ກິນເຂົ້າໄປແລ້ວກະຄວາມຍາກກໍບໍ່ມີ ຄືວ່ານັ້ນແຫຼະເນາະ. ບໍ່ວ່າກັນຫຼອກພີ່ນ້ອງເນາະ ກະເຮັດຈັ່ງໃດຊະ ເວົ້າດ້ວຍຄວາມເມົາວ່າຊັ້ນຊະ ຄຳເປັນໄປໄດ້ກະເນາະ ກະ ນັ້ນແຫຼະ ບໍ່ສະໜັບສະໜູນແລ້ວ ຕອນນີ້ບໍ່ຢາກໃຫ້ກິນໄດ້ເດີ ເພາະວ່າໜຶ່ງມາມັນກະຊິດີຕໍ່ຮ່າງກາຍເຈົ້າ. ກິນເຫຼົ້າຢານີ້ມັນກະບໍ່ຄັກປານໃດ. ໄດ້ ໂດຍ ຈື່ໄດ້. ກິນເຫຼົ້າແລ້ວມັນເປັນຊິບະ ເປັນຊິບະ. ກິນເຫຼົ້າຫຼາຍເປັນຄົນຊິບະ. ກິນເຫຼົ້າຫຼາຍເປັນຄົນຊິບະ. ແນ່ ຄົນຊິບະນີ້ ກິນເຫຼົ້າແລ້ວເປັນຜີບ້າ. ອໍ ຜີບ້ານີ້ເປັນອັນນັ້ນນະ. ບໍ່ມີຄົນຊິເດີຮັກເນາະ. ນັ້ນແຫຼະ ຄົນຊິເດີບໍ່ຮັກກໍໜີໄປຄົນດຽວເລີຍ. ເອີ ຊິໜີໄປໃສ? ໜີໄປຄົນດຽວເລີຍ ໄປປ່າພຸ້ນແຫຼະ. ໄປປ່າ. ຍັງຊິເຂົ້າໄປຢູ່ບໍ່? ໄປປ່າຜູ້ໃດອີເບິ່ງໄກ່. ເອີ ອ້າວ ບໍ່ ກໍເບິ່ງນຳກັນແຫຼະ. ເອົ້າ ເຂົາລ້ຽງຢູ່ລຸ່ມເດ້. ອັນນີ້ຂອງອ້າຍຄຳນ້ອຍ ອ້າຍຄຳນ້ອຍກໍໄດ້ຟ້າວ ອັນນີ້ເຮົາກໍເບິ່ງ ເຂົາກໍເບິ່ງຫັ້ນ ບໍ່ໄປແລ້ວກໍໄປມາ ໄປມາ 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 ເຮັດວຽກ ຈັກໜ້ອຍລົກໄກ່ໜີປາກ. ເອີ ອີກອັນ ອີກຄູນຫັ້ນເດ້ ອີກຄູນຫັ້ນແລ້ວເຂົາຢູ່ເຝົ້າເບິ່ງ. ອີກຄູນເຂົາລ້ຽງຢູ່ລຸ່ມ. ຢູ່ລຸ່ມຫັ້ນ. ເຮົາຢູ່ເທິງກໍເອົາຕົວເທິງຫັ້ນນັ້ນລົງໄປ. ເທື່ອເຈົ້າໄປປ່ານີ້ ໄກ່ເຈົ້າໄດ້ຊິໄປນຳ. ເອົ້າ ບໍ່ໄປ. ເອົ້າ ບໍ່ມີຜູ້ເບິ່ງເນາະ. ຜູ້ເພິ່ນເບິ່ງດູແລຢູ່ລຸ່ມພຸ້ນ. ເຂົາເບິ່ງບ່ອນລຸ່ມນີ້ ເຮົາຢູ່ນີ້ກໍຢູ່ນີ້. ເອີ ບໍ່ໄດ້ໄປຫຍັງ. ເອົາ ກໍບໍ່ຕ້ອງໄປລະ ບາດນີ້ກໍບໍ່ຕ້ອງເຂົ້າປ່າເຂົ້າດອນລະ ຢູ່ນີ້ແຫຼະເນາະ. ຢູ່ນີ້ ໄດ້ນອນເຮືອນງາມໆ. ນອນງາມ. ໂດຍ ຝົນບໍ່ຮົ່ວໃສ່ຫົວລະບາດນີ້. ຮົ່ວ ແມ່ນນັ້ນ. ແຕ່ກ່ອນເພິ່ນກໍຢູ່ພຸ້ນຄືກັນແຫຼະເນາະ ອັນ ຢູ່ເທິງພູເທິງເຂົາຄືກັນ ນອນແບບຮູບທີ່ນັ້ນເລີຍ ທີ່ເຈົ້າບອກເມື່ອກີ້ນີ້ບໍ່? ແມ່ນ. ອໍ ສົນຢູ່ແນວນັ້ນເນາະ. ອັນນີ້ເຮົາຂໍອະນຸຍາດເດີ ບາງຄຳບາງອັນນັ້ນກະເຮົາອາດຊິບໍ່ຈັກຫັ້ນນະ ກະຂໍອະນຸຍາດກ່ອນເນາະ ເພາະວ່າຖາມໄປບາງເທື່ອກະຢ້ານບໍ່ຖືກແດ່ຫັ້ນນະ ກະເລີຍຂໍອະນຸຍາດຖາມບາງເທື່ອ ນອນຢູ່ຍາມຟ້າລົງຝົນຕົກຈັ່ງຊີ້ ແຕ່ກ່ອນນັ້ນນະ ກ່ອນທີ່ທ່ານໄດ້ອອກມາຢູ່ນີ້. ເອີ ກ່ອນນີ້ຟັນເອົາກົກໄມ້ອັນຕອງກ້ວຍຫັ້ນນະ. ອໍ ບັດອັນອີເຂົາປຸກ ບັດອີແມ່ປຸກຫັ້ນເດ້. ເຈົ້າ. ອີແມ່ລະຕັດຕອງກ້ວຍຫັ້ນນະ ມຸງຫັ້ນ ນອນເລີຍສະບາຍ ເປັນຫົວກໍປຽກເບິດ. ເອີ ປຽກແລ້ວກໍໜີ. ອັນນັ້ນຢູ່ ເຮົາຢູ່ດົນເຕີບບໍ່ ຢູ່ແຕ່ລະຈຸດແຕ່ລະໝ່ອງ? ບໍ່ດົນ ຢູ່ແຕ່ຄືນໜຶ່ງແລ້ວກະ ໄປອີກ ໄປອີກ ຕໍ່ໄປອີກ. ເອີ ໄປຢູ່ຫັ້ນນັ້ນ ຕໍ່ໄປໄປຢູ່ອັນນັ້ນ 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 ໄປເລີຍ ໄປເລື້ອຍໆນະນີ້ເນາະ ຟັງເວົ້ານີ້. ແມ່ນ. ເອົາ ເພາະວ່າເຂົາເຈົ້າແບບຈະຫາຢູ່ຫາກິນໄປເລື້ອຍໆເລີຍ ແບບສົມມຸດວ່າເຮົາຢູ່ຈຸດນີ້ເນາະ ຢູ່ຈຸດນີ້. ເຈົ້າ. ແບບແຖບນັ້ນມັນຈະມີເຜືອກ ມີມັນ ມີອັນມັນ ແຖບນັ້ນມັນໝົດ ແລ້ວກໍຈະຍ້າຍ. ເອີ ກິນມັນແທນເຂົ້າ. ກິນເຜືອກກິນມັນເນາະ. ກິນມັນກິນເຂົ້າ ເຂົ້າໝົດກໍມາຂໍອີແມ່ນີ້. ອີແມ່ນີ້ກໍເອົາໃຫ້ເຮົາ ເຮົາກໍບໍ່ມີເຂົ້າມາ ແລ້ວກໍຢູ່ປ່າບໍ່ມີເຂົ້າກິນ ກໍມາໃຫ້ອີແມ່ ແມ່ກໍມີເງິນຫຼາຍ ເຂົາກໍຊື້ໃຫ້ຫັ້ນນະ. ໂດຍ. ມາຂໍແດ່ວ່າ ສຸປິດເລີຍນະ ລູກປ່າຢູ່ປ່າປ່າດົງແລ້ວ ບໍ່ມີມັນບໍ່ມີຫຍັງ ຫາກມີມັນກິນແຊບ ມັນບໍ່ແຊບ. ກິນມັນນີ້ບໍ່ແຊບຄືເຂົ້າແມ່ນບໍ່? ຄືເຂົ້າແຮແຊບ ມັນແຫ້ງແດ່. ໂດຍ. ແຫ້ງບໍ່ແຫ້ງຫຼາຍ. ເອົາ ກະຄືພີ່ນ້ອງເພິ່ນກະຊິພໍໄດ້ຮູ້ແລ້ວລະເນາະ ໃນການເປັນຢູ່ຂອງເພິ່ນກ່ອນຊິລົງມານີ້ເນາະ ຄືທາງບ່າວບຸນນຳ ທາງສາວນົກເພິ່ນກະ ຖ່າຍທຳຢູ່ພີ່ນ້ອງເນາະ. ອັນນີ້ທາງບ່າວຕູນກໍຊິຖາມເອົາຄ່າວໆໄປເນາະ ກັບຟັງໄປນຳກັນເນາະ. ຖືວ່າມາຢູ່ຈຸດນີ້ແລ້ວກໍຖືວ່າສະບາຍຫຼາຍກວ່າເກົ່າເນາະ. ດີແລ້ວ ໄດ້ນອນເຮືອນງາມໆ ຝົນບໍ່ຕົກໃສ່ ຫຼັບຄັກປານຫຍັງເນາະ. ຊິແຕກຕ່າງກັນຫຼາຍເນາະ ອັນກັບຢູ່ເທິງເຂົາເນາະ. ຢູ່ພຸ້ນລະຝົນຫົວໃສ່ຫົວ ປຽກ ປຽກ. ບໍ່ໄດ້ນອນຊ້ຳບາດນີ້. ໂອ້ຍ ອັນນີ້ມານອນນີ້ລະຝົນຕົກກໍບໍ່ເປັນຫຍັງ. ມານີ້ລະ ມານອນນີ້ ນີ້ກໍບໍ່ໄດ້ຕົກຫຍັງ ນອນຫຼັບສຳບາຍ. ເອົາ ກໍດີແລ້ວເນາະ ດີອົກດີໃຈນຳພີ່ນ້ອງ. ເອົາ ກໍຖືວ່າໄດ້ຮັບຢູ່ເນາະ ເຂົ້າຂອງທີ່ທາງບ່າວຕຽງໄດ້ມາແຈກຈ່າຍເມື່ອກີ້ນີ້ເນາະ. ໂດຍ ໂດຍ ໂດຍ. ໄດ້ມາແລ້ວ ໄດ້ ໄດ້ແລ້ວເນາະ. ໄວ້ນີ້ເນາະ. ອັນນີ້ຊິເປັນຖົງຍັງຊີບວ່າຊັ້ນຊະ ແຕ່ມີເປັນນ້ຳມັນພືດ ເປັນປາກະປ໋ອງ ຫຼືວ່ານ້ຳປາລ້າ ຫຼືວ່າກະຫຼາຍເຕີບຢູ່ພີ່ນ້ອງເນາະ. ກະຖືວ່າເປັນຊຸດໜຶ່ງ ພ້ອມກັບເຂົ້າໜຽວ 5 ໂລເນາະ. ປະມານຈັກມື້ນີ້ ຖົງໜຶ່ງນີ້ ຖົງໜຶ່ງ 5 ໂລ? ຊ່ຳນີ້ນີ້ກິນໝົດ 2 ປີກິນໝົດ. 2 ປີນະ. ເຂົາເຈົ້າບໍ່ຮູ້ວ່າອັນຈັກມື້ ບໍ່ຮູ້ວ່າ ອັນເມື່ອເຂົາເຈົ້າວ່າ ຄືສົມມຸດວ່າມື້ອື່ນເຂົາວ່າປີໜ້າ. ແທ້ເຮົາວ່າມື້ວານນີ້ ເຂົາເຈົ້າວ່າປີກາຍນະ. ໂດຍ 5 ໂລນີ້ເປັນເຂົ້າໜຽວ. ເຂົ້າໜຽວ 5 ໂລ. ໂດຍ. ຄຳນ້ອຍກິນຜູ້ດຽວນີ້ຄຸ້ມດົນບໍ່? ຄຸ້ມເຫິງບໍ່? ກໍຊ່ຳນີ້ນີ້ ໂອ້ ຫຼາຍປີໝົດແຫຼະ. ຫຼາຍປີ. ແບບເພິ່ນວ່າຫຼາຍມື້. ຫຼາຍມື້ ຫຼາຍປີກໍໝົດແຫຼະ. ກິນຄົນດຽວບໍ່ເບິດ. ກິນຄົນດຽວນະ ນານເບິດ. ຖືວ່າ ກິນຄົນດຽວນີ້ບໍ່ໝົດຫຍັງ. ເທື່ອເພິ່ນຊິເອີ້ນແບບກັບກັນແດ່ໜ້ອຍໜຶ່ງເນາະ ແບບວ່າກັບຄືເຮົານີ້ກໍກິນໄດ້ຫຼາຍມື້ຢູ່. ມັນຫຼາຍມື້ ຖົງຕໍ່ຖົງນີ້ນະ ຖົງ 5 ໂລເນາະ. 5 ໂລ ແຕ່ວ່າເພິ່ນເອີ້ນວ່າຫຼາຍປີວ່າຊັ້ນຊະເນາະ. ແມ່ນ ກວ່າຊິເບິດເຂົ້າຖົງນີ້. ຖົງນີ້. ຕອນທີ່ພວກເຮົາໄດ້ເຂົ້າໄປຫາເຂົາເຈົ້າທຳອິດນີ້ ແບບເຮົາເວົ້າເຂົາເຈົ້າກະແບບເວົ້າຕາມຫຼັງເຮົາຊື່ໆ ແບບເຂົາເຈົ້າບໍ່ຮູ້ອີ່ຫຍັງ. ບໍ່ຮູ້ຕອບ. ແມ່ນ. ດຽວນີ້ກໍຮູ້ຕອບ ຮູ້. ກໍຖືວ່າດີຂຶ້ນຫຼາຍເນາະ. ແມ່ນ. ໂອ້ ແຕ່ລະຄົນກໍຮູ້ພາສາລາວ. ເຈົ້າ ເຈົ້າ. ເອົາ ມີແຕ່ວ່າດຽວເຮົາຊິເອົາເຂົ້າໃຫ້ເດີ. ເຈົ້າ. ພໍໄດ້ຕື່ມກັນອີກ. ເຈົ້າ. ກໍຊິໄດ້ກິນຫຼາຍປີອີກແຫຼະເນາະ. ຄືຊິໄດ້ກິນຫຼາຍປີອີກຢູ່. ດຽວເຮົາມີຢູ່ໃນລົດພຸ້ນແຫຼະເດີ. ດຽວຊິເອົາມາໃຫ້ ແລ້ວກໍພ້ອມ ຄຸມຢູ່ 5 ປີ. ຄຸມຢູ່ 5 ປີບໍ່? 5 ມື້ຄຸມຢູ່. ເອົາ ພີ່ນ້ອງເອີຍ ເອົາ ດຽວເຮົາລົງໄປເບິ່ງເຂົ້າມາໃຫ້ກ່ອນເດີ. ຖ້າເຮົາຢູ່ນີ້ກໍໄດ້ ດຽວບ່າວຕູນຊິລົງໄປເອົາເຄື່ອງຂອງມາໃຫ້ກ່ອນ ພີ່ນ້ອງເອີຍເນາະ. ກໍເອົາອັນລົດຖີບແດ່. ລົດຖີບ. ຢາກໄດ້ລົດຖີບ. ລົດຖີບຄືອີນູນຫັ້ນນະ. ຢາກໄດ້ລົດຖີບແລ້ວໝັ້ນໆ ໃຫ້ຕັ້ງໃຈເຮັດວຽກ ອັນປີໜ້າລາວເຮັດສວນມັນ ເຮັດສວນອັນຫັ້ນ ປູກເຂົ້າໂພດເດີ. ອັນເຂົາຝັນຢູ່ລຸ່ມຕິ ລ້ຽງໄກ່ຫຼາຍໆ ຂາຍໄກ່ແລ້ວກໍຊື້ເອົາກໍໄດ້. ນ້ຳໂຕເຈົ້າຫັ້ນນະ. ເອົ້າ ໄອ້ຄຳນ້ອຍກໍຢູ່ນີ້ລ້ຽງຫຼາຍໆ ແລ້ວບັດຮອດຍາມໄອ້ຄຳນ້ອຍອີຂາຍມາ ແມ່ນົກນີ້ກໍມາຂາຍໃຫ້ ຂາຍໃຫ້ແລ້ວກໍໄປຊື້ ໃຫ້ອີ່ພໍ່ພາໄປຊື້ເນາະ. ນັ້ນແຫຼະ. ລາວຈະເອີ້ນນ້ອງນີ້ເປັນແມ່. ເອີ້ນນ້ອງບຸນນຳເປັນ ພໍ່ ເປັນພໍ່. ໂດຍ ໂດຍ ໂດຍ. ເອົາ ຖ້າເຮົາແປັບໜຶ່ງເດີ. ຖ້າແປັບໜຶ່ງ ດຽວເຮົາໄປເອົາເຄື່ອງມາໃຫ້ກ່ອນເດີ. ໂດຍ ໂດຍ. ເອົາ ມາເບິ່ງນຳກັນພີ່ນ້ອງເນາະ ຊິເປັນຈັ່ງໃດເຄື່ອງຂອງເຮົາ ດຽວທາງບ່າວຕູນຊິແກະເບິ່ງກ່ອນເນາະ ເພາະວ່າມັດຕັ້ງແຕ່ເດີນທາງຂຶ້ນມາ ບໍ່ຮູ້ວ່າຝົນຊິຮົ່ວບໍ່ ຫຼືວ່າຈັ່ງໃດ ດຽວບ່າວຕູນຊິແກະເບິ່ງນຳກັນເດີພີ່ນ້ອງເດີເນາະ. ແປັບໜຶ່ງພີ່ນ້ອງ. ໂອເຄພີ່ນ້ອງ ໂອ້ ຍ່າງມາຊ່ຳນີ້ເມື່ອຍແລ້ວບາດນີ້. ຂໍອະນຸຍາດເດີ ເດີ. ຄັບ ໂອ້ຍ ຫຼັງແອແນດລະບາດນີ້. ໂອ້ຍ ພີ່ນ້ອງ ທາງບ່າວຕູນກະຊິໄດ້ເອົາເຂົ້າໃຫ້ເພິ່ນກ່ອນເນາະ. ໂອ້ຍ ເມື່ອຍພີ່ນ້ອງ ຍ່າງຊ່ຳນີ້ກະຫອບແລ້ວບາດນີ້. ຂໍອະນຸຍາດບາດຄຳເນາະ. ເອົາ ກໍພໍດີ ອັນນີ້ເປັນໝີ່ໄດ້ເດີ ໝີ່ໜຶ່ງແກັດເດີ. ເອົາ ອັນນີ້ມອບໃຫ້ເປັນຄອບຄົວພີ່ນ້ອງ ແລ້ວກໍພ້ອມກັບເຂົ້ານຳເດີ 5 ໂລ. ໂດຍ ເຈົ້າ ເຈົ້າ ເຈົ້າ. ເອົາ ວາງໄວ້ຫັ້ນກໍໄດ້ເນາະ. ກິນໄດ້ປະມານຈັກປີນີ້? ນີ້ກໍ 2 ປີ 2 ປີພຸ້ນ. ປາດໂທ້ 3 ປີ 7 ປີ ແຕ່ກໍຊ່ຳນີ້ກໍໝົດແຫຼະ. ເພິ່ນຊິຟັງບໍ່ຄ່ອຍອອກດອກວ່າກິນໄດ້ປະມານຈັກມື້ ແຕ່ເພິ່ນຊິເວົ້າເປັນປີວ່າຊັ້ນຊະເນາະ. 2 ປີ 7 ປີ ແລ້ວກໍອັນນີ້ກໍບໍ່ໝົດແຫຼະ. ບໍ່? ກໍຖືວ່າໄດ້ສອງຖົງເນາະ 10 ໂລວ່າຊັ້ນຊະພີ່ນ້ອງ ທັງຂອງຜູ້ໃຫຍ່ ທັງບ່າວຕຽງນຳແດ່ ແລ້ວກໍທັງຂອງປະຕູນນຳແດ່ເນາະ ທີ່ໄດ້ເອົາມາໃຫ້ຮອບນີ້. ເອົາ ຟັງເດີບັດນີ້ເດີ ມີແຕ່ວ່າເຮົາຂໍອະນຸຍາດອັນນີ້ເດີ ໜີບໄມແດ່ ບີບໄດ້ບໍ່? ໂອເຄ ໜີບໃສ່ຄໍເສື້ອກໍໄດ້ ໂອເຄ ນັ້ນລະ ໜີບນັ້ນລະ ໂອເຄ ຢ້ານວ່າບໍ່ໄດ້ຍິນສຽງ. ເອົາ ຟັງເດີອ້າຍນ້ອຍເດີ ນັ່ງຈັບເຈື່ອກໍໄດ້ ໂອເຄ ໃຫ້ງາມແດ່ຈັກໜ້ອຍໜຶ່ງເນາະ. ເມື່ອຍພີ່ນ້ອງ. ເອົາ ກໍມີແຕ່ວ່າ ໝີ່ແກັດໜຶ່ງກັບເຂົ້າຖົງໜຶ່ງ ນີ້ກໍເປັນຂອງຜູ້ໃຫຍ່ເພິ່ນເດີ. ພໍ່ໃຫຍ່ ເປັນຂອງທາງຜູ້ໃຫຍ່ເພິ່ນ ທາງເອື້ອຍໃຫຍ່ໃຈດີຢູ່ຝັ່ງໄທງ່າຍໆເດີ. ໄທ ເຈົ້າ. ທີ່ເພິ່ນຝາກເງິນມາໃຫ້ເຮົາ ແລ້ວກະຊື້ເຄື່ອງຊື້ຂອງມາແຈກຈ່າຍໃຫ້ກັບພີ່ນ້ອງຢູ່ທາງໄຊຍະເດີ. ເຈົ້າ. ມີແຕ່ວ່າຢາກໃຫ້ທາງອ້າຍ ຢາກໃຫ້ທາງອ້າຍນ້ອຍນົບມືຂອບບຸນຂອບຄຸນ ຂອບອົກຂອບໃຈທາງພີ່ສິລິວັນເດີ ຜູ້ເຈົ້າຂອງເງິນເພິ່ນຊື້ເຂົ້າເດີອ້າຍເດີ. ເອົາ ໃຫ້ຄຳອວຍພອນອວຍໄຊເພິ່ນແດ່ເດີ. ຄັບ. ຄັບຜົມ. ເອົາ ຟັງເຮົາເວົ້າເດີ ເວົ້າຕາມເຮົາເດີ. ໄດ້. ນົບມື ນົບມື ໂດຍ. ເອົາ ຂອບບຸນຂອບຄຸນເດີ ເວົ້າຕາມເຮົາ ຂອບບຸນຂອບຄຸນເດີ. ຂອບບຸນຂອບຄຸນ. ໂດຍ ທາງເອື້ອຍໃຫຍ່ໃຈດີ. ອັນໃຈດີ ເອື້ອຍພີ່ສິລິວັນ. ເອື້ອຍບັນຊະວັນ. ໂດຍ ທີ່ຝາກເງິນມາຊື້ເຂົ້າຊື້ນ້ຳ ຊື້ນ້ຳ. ຂໍໃຫ້ຢູ່ດີມີແຮງ. ເຈົ້າ. ໂດຍ ຂໍໃຫ້ຢູ່ດີມີແຮງເດີ. ຢູ່ມີແຮງເດີ. ໂດຍ ຂໍໃຫ້ອາຍຸໝັ້ນຂວັນຍືນ ຍືນ. ສາທຸ. ສາທຸ. ໂອ້ຍ ເພິ່ນກໍບໍ່ຢາກເປັນປານໃດເນາະ. ເອົາ ໂອເຄ ພີ່ນ້ອງເອີຍ ນີ້ກໍຊິເວົ້າອີກຮອບໜຶ່ງ ນີ້ກໍເປັນທາງອ້າຍນ້ອຍ ເປັນທາງສາມີເກົ່າສາວລີເນາະ. ສາວລີ. ເປັນທາງເມຍເກົ່າລາວພີ່ນ້ອງ ແລ້ວເພິ່ນໄດ້ເລີກລາກັນວ່າຊັ້ນ ກໍໄດ້ຢູ່ຕົວຄົນດຽວເນາະ. ເອົາ ຈັ່ງໃດກໍສູ້ໆເດີ. ເຈົ້າ ສະບາຍດີ. ໂດຍ ສະບາຍດີ. ຂໍໄມເຮົາແດ່ເດີ. ໂອເຄ ເອົາ ໂອກາດໜ້າໂອກາດໃນເດີ ມາຢ້ຽມຢາມໃໝ່ເດີ. ໂດຍ ໄປພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ນຳໝີ່ ແລະ ເຂົ້າ 5 ໂລເນາະ ມາມອບໃຫ້ທາງຄອບຄົວຂອງອ້າຍນ້ອຍເພິ່ນ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພີ່ສິລິວັນເນາະ ຢູ່ທາງຝັ່ງໄທ ທີ່ມີນ້ຳຈິດນ້ຳໃຈຊົດຊ່ອຍພີ່ນ້ອງຢູ່ທາງໄຊຍະບູລີເນາະ. ກໍຂໍໃຫ້ທາງເອື້ອຍພ້ອມຄອບພ້ອມຄົວ ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເລື້ອຍເດີ. ສາທຸເດີ ຂໍໃຫ້ລ່ຳໆລວຍໆ. ເອົາ ເມື່ອຍພີ່ນ້ອງ ປາດ ຜູ້ຍ່າງລົງໄປເອົາເຄື່ອງຢູ່ພຸ້ນ ກັບຂຶ້ນມາເນາະ ເມື່ອຍ ບໍ່ໄດ້ອອກກຳລັງກາຍ ທາງບ່າວຕູນກໍໄດ້. ເອົາ ຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມຄລິບເນາະ ແລະ ເບິ່ງຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນ ແລ້ວກໍຝາກພີ່ຝາກນ້ອງຄືເກົ່າຄືເດີມເດີພີ່ນ້ອງເດີ. ຕິດຕາມເບິ່ງນຳກັນວ່າໄທເຮົາຊິໄປແຈໄລມຸມໃດເນາະ ຢູ່ໃນທາງຊົນເຜົ່າຕອງເດືອງວ່າຊັ້ນຊະເນາະ. ເອົາ ລໍຕິດຕາມ ລໍເບິ່ງ ລໍຊົມໃນຕອນຕໍ່ໄປ. ສຳລັບຄລິບນີ້ບ່າວຕູນໄປກ່ອນ. ສຳບາຍດີເດີພີ່ນ້ອງເດີ ໄປ.